ະລຶມ ຕັ້ງຢູ່ທິດຕາເວັນອອກຂອງແຂວງເຊກອງ, ມີເນື້ອທີ່ 369,730 ເຮັກຕາ, ເປັນເມືອງເຂດພູດອຍ 100 ສ່ວນຮ້ອຍ, ແຕ່ອຸດົມສົມບູນໄປດ້ວຍພູຜາປ່າໄມ້, ມີແມ່ນ້ຳທີ່ສຳຄັນຫຼາຍສາຍທີ່ກາຍເປັນແຫຼ່ງສະໜອງນ້ຳໃຫ້ແກ່ການຜະລິດ, ການດຳລົງຊີວິດຂອງຄົນ, ຂອງສັດ ແລະ ທຳມະຊາດ, ສາມາດສ້າງເປັນເຂື່ອນໄຟຟ້າ, ມີຊັບພະຍາກອນບໍ່ແຮ່ທີ່ມີຄຸນຄ່າລາຄາຫຼາຍຊະນິດ. ເມືອງກະລຶມມີປະຊາກອນ 16,500 ກວ່າຄົນ, ຍິງ 7,800 ກວ່າຄົນ, ມີສາມເຜົ່າໃຫຍ່ ຄືເຜົ່າກະຕູ, ເຜົ່າກະຫຼຽງ ແລະ ເຜົ່າຕາໂອ້ຍ. 5 ປີຜ່ານມາ, ເຖິງວ່າການພັດທະນາເມືອງກະລຶມຍັງພົບຂໍ້ຫຍຸ້ງຍາກຫຼາຍດ້ານກໍຕາມ, ແຕ່ໂດຍລວມແລ້ວ ປະຊາຊົນບັນດາເຜົ່າກໍມີຊີວິດການເປັນຢູ່ຄ່ອຍໆດີຂຶ້ນ. ອັດຕາຄວາມທຸກຍາກຂອງປະຊາຊົນໄດ້ຫຼຸດລົງຈາກ 65.51 ສ່ວນຮ້ອຍໃນສົກປີ 2009-2010 ຍັງເຫຼືອ 31 ສ່ວນຮ້ອຍໃນສົກປີ 2013-2014. ທຽບໃສ່ 5 ປີຜ່ານມາ ຫຼຸດລົງ 24.34 ສ່ວນຮ້ອຍ. ປັດຈຸບັນ ລາຍຮັບສະເລ່ຍໃສ່ຫົວຄົນບັນລຸໄດ້ 3,240,000 ກີບ ຫຼື 432 ໂດລາຕໍ່ຄົນຕໍ່ປີ. 96 ສ່ວນຮ້ອຍຂອງຈຳນວນຄອບຄົວທັງໝົດໃນທົ່ວເມືອງມີໄຟຟ້າໃຊ້. ໃນນັ້ນແມ່ນໄຟຟ້າທີ່ໄດ້ມາຈາກໄດນາໂມ ແລະ ແສງຕາເວັນ 78.6 ສ່ວນຮ້ອຍ, ສ່ວນໄຟຟ້າຖາວອນມີ 17.4 ສ່ວນຮ້ອຍ. ເມືອງມີ 40 ບ້ານທີ່ມີເສັ້ນທາງເຂົ້າເຖິງ ຍັງ 13 ບ້ານ, ມີນ້ຳປະປາໃຊ້ 56.34 ສ່ວນຮ້ອຍຂອງຄອບຄົວທັງໝົດໃນຕົວເມືອງ. ສ່ວນການຜະລິດເປັນສິນຄ້າ ແລະ ການບໍລິການການຄ້າການຂາຍ, ເຫັນວ່າປະຊາຊົນເມືອງກະລຶມມີຄວາມເຂົ້າໃຈໃນການປະກອບອາຊີບເຫຼົ່ານີ້ຫຼາຍຂຶ້ນ, ເຖິງວ່າຈະຍັງບໍ່ທັນແຂງແຮງ, ແຕ່ກໍເປັນໜໍ່ແໜງໃຫ້ເຜົ່າຕ່າງໆ ໄດ້ຄ່ອຍໆຫັນໄປສູ່ອາຊີບຄົງທີ່ຖາວອນເທື່ອລະກ້າວ. ແມ່ນເວົ້າເລື່ອງການຜະລິດເປັນສິນຄ້າ ໂຕນີ້ນີ້ຖືວ່າເປັນ ຕອນນັ້ນກໍຍັງບໍ່ທັນຂະຫຍາຍ ແຕ່ວ່າປັດຈຸບັນນີ້ມັນກຳລັງເປັນໜໍ່ແໜງ. ເພາະຍ້ອນຫຍັງ? ຍ້ອນວ່າສະພາບໂຕນີ້ນີ້ແຫຼະ ສະພາບເສັ້ນທາງ ສະພາບອັນນີ້ມັນມີຄວາມຫຍຸ້ງຍາກ. ຊັ້ນດຽວນີ້ນີ້ແມ່ນໜໍ່ແໜງຢູ່ບ່ອນວ່າ ບັນຫາໜຶ່ງແມ່ນພວກເຮົາ ແມ່ນເອົາທຶນນະໂຍບາຍ ນະໂຍບາຍທະນາຄານ ໃຫ້ປະຊາຊົນນີ້ກູ້ຢືມ ປະຊາຊົນນີ້ພັດທະນາເສດຖະກິດຄອບຄົວຂອງຕົນເອງ ເປັນຕົ້ນຊື້ງົວ ຊື້ຄວາຍບໍ ຊື້ສັດໃຫຍ່ມາລ້ຽງ. ໂຕນີ້ແມ່ນເລີ່ມ ຖືວ່າເລີ່ມຂະຫຍາຍຕົວ ເສດຖະກິດເປັນສິນຄ້າ ການຜະລິດເປັນສິນຄ້າ ກ່ຽວກັບວ່າການແກ້ໄຂຄວາມທຸກຍາກຂອງປະຊາຊົນ ແຕ່ຈຸດເລີ່ມກໍແມ່ນໂຕນີ້ນັ້ນແຫຼະ ເອົາທຶນຮອນບັນຫາ ທຶນຈາກທະນາຄານແດ່ ແລ້ວວ່າທຶນບັນດາໂຄງການຕ່າງໆ ຊ່ວຍເຫຼືອຫຼາຍ ສາວເມືອງກະລຶມນັ້ນມີພາເຂົ້າໂດຍສານ ແລະ ວິທີການແກ້ໄຂນີ້ແມ່ນພວກເຮົາໃນປັດຈຸບັນນີ້ແມ່ນເລີ່ມເຮັດວຽກງານແມ່ນວ່າແນວຄິດການເມືອງ ເຕົ້າໂຮມບ້ານນ້ອຍເປັນບ້ານໃຫຍ່ ເພາະວ່າໂຕນີ້ນີ້ເປັນທາງແຮງໃນການສ້າງສາພັດທະນາເສດຖະກິດ ລົບລ້າງຄວາມທຸກຍາກຂອງປະຊາຊົນ. ເພາະຜ່ານມານີ້ ຊີວິດການເປັນຢູ່ຂອງປະຊາຊົນກໍຍັງທຸກຍາກຢູ່ກະແຈກກະຈາຍ. ບາດນີ້ຄັນເວົ້າແລ້ວ ຊິປັບປຸງ ແລະ ກໍ່ສ້າງຊຸກຍູ້ເສດຖະກິດເປັນເສັ້ນທາງຍາກ ຈຳນວນຄົນນ້ອຍ ໃຜຊິຊື້? ບາດນີ້ເສັ້ນທາງກໍບໍ່ມີ. ຈັ່ງຊັ້ນດຽວນີ້ມີແຕ່ວ່າພວກເຮົາລິເລີ່ມເຕົ້າໂຮມບ້ານນີ້ ວຽກໂຕນີ້ເປັນຫຼັກ. ປັດຈຸບັນເມືອງກະລຶມກຳລັງຈະມີໃບໜ້າໃໝ່ໃນການພັດທະນາ ເນື່ອງຈາກວ່າໂຄງການຍົກຍ້າຍຈັດສັນເມືອງກະລຶມໃໝ່ໄດ້ສຳເລັດໂດຍພື້ນຖານ, ເຮືອນຊານບ້ານຊ່ອງໄດ້ຖືກສ້າງຂຶ້ນເປັນຢ່າງດີ, ມີໂຄງລ່າງພື້ນຖານ ເຊັ່ນ ຖະໜົນຫົນທາງທີ່ສະດວກສະບາຍ, ມີຕະຫຼາດ, ຮ້ານຄ້າ, ຮ້ານຂາຍເຄື່ອງ, ມີສຳນັກງານອົງການຂອງລັດ, ມີໄຟຟ້າ, ນ້ຳປະປາ, ມີສວນສາທາລະນະ, ມີການຈັດສັນເນື້ອທີ່ການຜະລິດ, ເຂ ດການລົງທຶນ, ປ່າສະຫງວນ ແລະ ວາງແຜນຍຸດທະສາດໃນການຜະລິດເປັນສິນຄ້າ ແລະ ການບໍລິການ ເພື່ອເຮັດໃຫ້ປະຊາຊົນເມືອງກະລຶມ